ນີ້ຄືຄອງໄປເກັບນ້ຳເນາະ ເອີ້ນວ່າຄອງໃສ່ໄກ່ໄປເກັບນ້ຳໃຫ້ຕົ້ນໄມ້. ຕອນນີ້ເຮົາຈະປ່ອຍນ້ຳໃຫ້ມັນເຕັມຄອງ ແລ້ວກະໃສ່ເປັນທໍ່ສົ່ງໄປເປັນນ້ຳຢົດ ຄືຝັ່ງນັ້ນເນາະ. ຕອນນີ້ເຮົາກຳລັງປູກໄຜ່ ຕອນນີ້ກໍຈະມີແລ້ວຄອງໜຶ່ງເນາະ ຈະມີແລ້ວຄອງໜຶ່ງ. ໂຕນີ້ຈະເປັນຂະໜາດໃຫຍ່ກວ່າ ລະດັບຈະສູງກວ່າ. ຈະມີແລ້ວຄອງໜຶ່ງທີ່ເຮົາເພິ່ງເຮັດໄປ. ນີ້ ນ້ຳມັນຈະລົ້ນ ຈະມີຄວາມຊຸ່ມອອກ ຄືແບບນີ້ເນາະ ກໍຈະມີຄວາມຊຸ່ມອອກແບບນີ້. ນີ້ກໍຈະມີປາ ເຮົາເລີກປ່ອຍປາໄປແລ້ວ ປ່ອຍປານິນ ກະຈະໂຕສີໃຫຍ່ເຕີບລະ. ເຮົາກໍຈະເອົາອັນນັ້ນພັກນ້ຳລົງໄວ້ ນ້ຳມັນກໍຈະຊຸ່ມອອກມານີ້ ລອບຂ້າງຄອງ. ເຮົາກໍສາມາດປູກຜັກປູກຫຍັງໂດຍທີ່ເຮົາບໍ່ຕ້ອງຫົດນ້ຳ ເຂົາຈະມີຄວາມຊຸ່ມອອກມາຢູ່ຕະຫຼອດເນາະ. ໂຕນີ້ເປັນບັນຍາກາດຍາມຕອນເຊົ້າ ເພື່ອເກັບນ້ຳ ແລ້ວກໍສ້າງປຸ໋ຍຈາກຂີ້ປານີ້ ປຸ໋ຍຈາກຂີ້ປານີ້ມັນກໍຈະເຮັດໃຫ້ຕົ້ນໄມ້ຕົ້ນຕອກເຮົາບໍ່ຕ້ອງໄດ້ໃສ່ປຸ໋ຍຫຼາຍ. ນີ້ມັນກໍຈະມີຄອງ ມີທໍ່ນ້ຳເນາະ ມີທໍ່ນ້ຳອອກມາທາງນີ້ ປ່ອຍຍາວໄປຕາມໄຜ່. ໂຕນີ້ເຮົາກໍຈະປູກໄຜ່. ໂອເຄເນາະ ໂຕນີ້ເຮົາຖ່າຍມາໃຫ້ເບິ່ງ ສຳລັບຜູ້ທີ່ຢາກໃຊ້ລະບົບນ້ຳຢົດນະ ໂດຍທີ່ເຮົາບໍ່ຕ້ອງໃສ່ປ້ຳໃສ່ຫຍັງສົ່ງເນາະ ເຮົາກໍຈະບໍ່ໃສ່ປ້ຳໃສ່ຫຍັງສົ່ງເລີຍ. ນີ້ ຂ້າງນີ້ກໍຈະເປັນໄຜ່ ກໍຈະມີລະບົບນ້ຳຢົດທີ່ຕໍ່ຈາກຝັ່ງພຸ້ນ ຈາກຝັ່ງຫົວຄອງພຸ້ນ ສົ່ງລົງມາຄືກັນ. ຈະເຫັນທໍ່ສີດຳຢູ່. ທາງໄກໆພຸ້ນ ເຮົາກໍຈະມີແທ້ງນ້ຳ ແທ້ງນ້ຳຫໍສູງ ເຈາະສູບຂຶ້ນຈາກນ້ຳສ້າງເນາະ ເກັບໄວ້. ຕອນນີ້ເຮົາຍັງໃຊ້ລະບົບໄຟຟ້າຢູ່ ໃນອະນາຄົດເຮົາກໍຈະໃຊ້ເປັນໂຊລາເຊວເນາະ ຈະເປັນພະລັງງານສະອາດທີ່ເຮົາລົງທຶນ ແລ້ວກໍບໍ່ທຳລາຍສິ່ງແວດລ້ອມເນາະ. ໂອເຄ ວິດີໂອນີ້ກໍຈະເອົາໄວ້ປະມານນີ້ກ່ອນ. ອັນນີ້ເຮົາຖ່າຍ ຕອນນີ້ເຮົາກຳລັງປູຜາຢາງ ປູຜາຢາງເພີ່ມເນາະ ປູຜາຢາງເພີ່ມ. ຕອນນີ້ເປັນປາຍຝົນລະ ເປັນປາຍຝົນລະ ຕອນນີ້ກໍເດືອນ ໝົດຝົນລະ ເຂົ້າໜາວລະ ຍັງບໍ່ໜາວຢູ່ເນາະ. ຕອນນີ້ກໍເດືອນ 11 ລະ ເດືອນ 11. ນີ້ນະ ເປັນຄອງປະມານນີ້. ດຽວຕອນນີ້ເຮົາພັກທາງຟາມທີ່ເຮົາເພາະພັນກົບ ເຮົາພັກ ເຮົາເກັບພໍ່ແມ່ພັນເຂົ້າບໍ່ຊີມັງໄວ້ເນາະ. ແລ້ວປີໜ້າລະເຮົາກໍຈະ ເວລາລູກນ້ອຍຂອງກົບ ເຮົາຈະເຮັດເປັນກົບກະຊັງທີ່ສາມາດລ້ຽງໃນນີ້ແລ້ວກໍຈະໄດ້ຫຼາຍພັນໂຕ. ເພາະວ່າບໍ່ໂຕນີ້ຍາວຢູ່ 50 ແມັດ ແລ້ວກໍຈະມີຄອງໂຕນ້ອຍນີ້ອີກ ໂຕນີ້ກໍຍາວຢູ່ 25 ແມັດເນາະ. ແລ້ວເຮົາກໍຈະມີອີກຄອງໜຶ່ງເນາະ ເຊິ່ງເທິງໆກໍຈະເປັນລູກກົບ ຫຼືກົບໃຫຍ່ໄປໄດ້ເລີຍເນາະ. ໂອເຄ ເຮົາຖ່າຍມາໃຫ້ເບິ່ງເນາະ.